ສົາທິດນີ້ກໍວ່າຊິໄປອັນນັ້ນ ສັກເຂົ້າໄຮ່. ສັກເຂົ້າໄຮ່. ໂດຍ. ໄກບໍ່? ໄກ. ເອົາລົດໄປໄດ້ບໍ່? ໄດ້. ທາງງາມ? ງາມ. ໃຫ້ບໍ່ ຈຸອ້າຍໄປຊ່ວຍ? ຈຸອ້າຍໄປຊ່ວຍໃຫ້ບໍ່? ໄປ. ໄດ້ບໍ່? ໄດ້. ແຕ່ວ່າໄຮ່ມັນບໍ່ກວ້າງ. ໄຮ່ມັນບໍ່ກວ້າງ. ບໍ່. ກໍຢາກໄປໂຮງຮຽນນີ້ໃຊ້ເງິນມື້ເທົ່າໃດ? ແມ່ເອົາໃຫ້? ມີແຕ່ວ່າເອົາໃຫ້ຄ່ານ້ຳມັນ. ຄ່ານ້ຳມັນ. ໂດຍ ຄ່ານ້ຳມັນເບິດຈັ່ງລາວໃຫ້. ຄັນອັນ ແບບຄືຄົນອື່ນຊິໄປໂຮງຮຽນເຂົາກໍໃຫ້ ບໍ່ມີເງິນເດ້. ອີກຢ່າງໜຶ່ງກໍບໍ່ໄດ້ ບໍ່ຢາກຂໍນະ. ບໍ່ຈຳເປັນ. ໂອ້ ທາງນີ້ກໍເຕັມ. ເຜັດ. ພໍບໍ່? ກົວໃຊ່ໄໝ? ກໍເລີຍບໍ່ໄດ້ ນ້ຳຕານບໍ່? ໄປ ກັບບັດນີ້ພີ່ນ້ອງເອີຍ. ໄປ ສັ່ງຫຍັງກໍພໍ່ແມ່? ປີ້ງ ປີ້ງ ອັນນີ້ບໍ່? ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາກັບບ່າວເມກຄືເກົ່າເນາະ ມາຫານ້ອງ ນ້ອງລີ້ພີ່ນ້ອງນະ ມາຫານ້ອງເພິ່ນຕຳສົ້ມໃຫ້ກິນ ທາງບ່າວຕຽງພຸ້ນແຫຼະ ໄປຫານ້ອງພິນ ນ້ອງຈັນທະນາພີ່ນ້ອງນະ ແຕ່ວ່າທາງນີ້ກະຢາກກິນສົ້ມແດ່ ນ້ອງເພິ່ນກະອາສາຊິຕຳສົ້ມໃຫ້ພີ່ນ້ອງເນາະ ແຕ່ວ່າອາການວ່າຊິເປັນແນວໃດພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ມີແຕ່ເວົ້າເລື່ອງກິນພີ່ນ້ອງເອີຍ ຄລິບບ່າວເຈັບ ມັນຊິບໍ່ແມ່ນສາຍບຸນແລ້ວພີ່ນ້ອງ ແຕ່ວ່າກໍບໍ່ເປັນຫຍັງ ແຕ່ກໍດີໄດ້ມີຄລິບລົງ ດີກວ່າບໍ່ມີຄລິບພີ່ນ້ອງເນາະ. ໄປ ເຂົ້າໄປເລີຍພໍ່ແມ່. ຈ໊ະເອ ສະບາຍດີເດີ. ສະບາຍດີ. ເຈົ້າ ລົງທຶນຂະໜາດ ເຈົ້າ. ຫາແດ່ ເປັນບໍ່? ເປັນ. ນະ ອາສາຕຳໃຫ້ພີ່ນ້ອງ ອັນນີ້ກໍໝາກມ່ວງແມ່ນ້ອງລີ້ເພິ່ນ ຍັງລົບກວນອີກ ໃຫ້ນ້ອງເພິ່ນຕຳແຈ່ວນີ້ ກ້ອງບໍ່ຢາກໄດ້ປານໃດພີ່ນ້ອງເອີຍ ໂທລະສັບນີ້ກໍໄດ້ ຫາລາຍປ່ຽນໃໝ່ພີ່ນ້ອງ ແຕ່ບໍ່ທັນມີເງິນເທື່ອ. ໄດ້ລົດມື້ວານນີ້ ແປງແລ້ວບໍ່? ແປງແລ້ວ ຮຽບຮ້ອຍແລ້ວ. ໂດຍ. ປາດໂທ້ ຄວັນ ນ້ອງລີ້ອາຍຸຈັກປີແລ້ວ? ອ້າຍລືມແລ້ວ. 17 ປີ. 17 ປີ. ໂດຍ. 17 ປີ ປາດໂທ້ ຖ້ວຍບ່ວງຄືບໍ່ເຫັນເນາະ? ເພິ່ນໄດ້ຢູ່ອັນນັ້ນໝໍ້ ປະໄວ້ຢູ່ໝໍ້ ປະໄວ້ຢູ່ນອກໃນນີ້ ຢ້ານເວລາຝົນຕົກ ແລ້ວກະຖ້າໂຕອັນນັ້ນດຳໆຢູ່ນີ້ ມັນຊິອັນນັ້ນ ເອີ ມັນຊິ ຕົກຫັ້ນນະ ຕົກໃສ່ ຕົກໃສ່ຖ້ວຍ ມັນຊິເປື້ອນ ກໍເລີຍປະໄວ້ຢູ່ໝໍ້. ຢູ່ເຮືອນຈັກຄົນເນາະ? 12 ຄົນ. ປະໂທ້ 12 13 ຄົນປະມານນັ້ນແຫຼະ. ບັດຈັກຄອບຄົວ? ສາມ. ໃສອັນນັ້ນບ່ອນແຕ່ງກິນເດ້ ມີແຕ່ບ່ອນດຽວນີ້? ແມ່ນ. ກິນນຳກັນ? ໂດຍ. ອາໂຈ້ ໃສວ່າສາມຄອບຄົວ ຄືວ່າແຕ່ງກິນຕ່າງກັນ? ບໍ່ໄດ້ຕ່າງເດ້. ກິນນຳກັນເລີຍ? ໂດຍ. ມີຫຍັງກິນນຳກັນນີ້. ທາງບ້ານເຮົາກໍເປັນແບບນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງພີ່ນ້ອງ ເອີ້ນຫຍັງນີ້? ນ້ອງ ເຕຣ. ເຕຣ. ໂດຍ ເຕຣຄືກັນກັບພາສາບ່າວເຈັບພີ່ນ້ອງ ແຕ່ມັນກະຄ້າຍກັນແດ່ ແລ້ວກະບາງຄຳກະຄືກັນ ແຕ່ວ່າສຳນຽງມັນຕ່າງກັນພີ່ນ້ອງ. ມື້ໃດເສັງຈົບຊັ້ນ? ຮະ? ມື້ໃດເສັງຈົບຊັ້ນ? ວັນທີ 1 ພຸ້ນ. ວັນທີ 1 ເດືອນ 6 ເດືອນ 7 ບໍ່ນະ ວັນທີ 1 ພຸ້ນ. ວັນທີ 1. ວັນທີ 15 ນີ້ກໍເສັງວິຊາເບົາ. ຮຽນ ມ.6 ພີ່ນ້ອງ ແມ່ນບໍ່? ໂດຍ. ວັນເສົາອາທິດເດ ນ້ອງເຮັດຫຍັງວັນເສົາອາທິດຢູ່ບ້ານ? ວັນເສົາອາທິດ. ໂດຍ. ເສົາອາທິດນີ້ກໍວ່າຊິໄປອັນນັ້ນ ສັກເຂົ້າໄຮ່. ສັກເຂົ້າໄຮ່. ໂດຍ. ໄກບໍ່? ໄກ. ເອົາລົດໄປໄດ້ບໍ່? ໄດ້. ທາງງາມ? ງາມ. ໄຫ້ບໍ່? ຈຸອ້າຍໄປຊ່ວຍ ຈຸອ້າຍໄປຊ່ວຍໄຫ້ບໍ່? ໄປ. ໄດ້ບໍ່? ໄດ້. ແຕ່ວ່າໄຮ່ມັນບໍ່ກວ້າງ. ໄຮ່ມັນບໍ່ກວ້າງ. ບໍ່. ກໍຢາກ ແມ່ສີເຮືອນ. ປົກກະຕິຢູ່ເຮືອນໃຜເຮັດຂອງກິນ? ບາງມື້ກໍນ້າສາວ ນ້າສາວເມຍລະບ່າວໂຕຖືພາຫັ້ນ ບາງມື້ກໍນ້ອງເຮັດ. ແມ່ເດ? ແມ່ກໍມັກໜຶ້ງເຂົ້າ ໜຶ້ງເຂົ້າ ເຮັດນັ້ນເຮັດນີ້. ເພາະວ່າທາງນ້ອງເພິ່ນໜຶ້ງເຂົ້າບໍ່ທັນດອກ ໄປໂຮງຮຽນ. ໂດຍ. ເຫັນອັນຂອງກິນນີ້ໜ້າຈະທັນຢູ່. ເວລາກິນເຂົ້າເດ້ນ້ອງ ກິນນຳກັນເລີຍ? ແມ່ນ ກິນຢູ່ເທິງເຮືອນພຸ້ນ. ແບບພ້ອມກັນເລີຍ? ໂດຍ. ຜູ້ໃດຊ້າອົດ. ຄັນຂອງກິນຫຼາຍກໍຈົ່ງໄວ້ ຄັນຂອງກິນໜ້ອຍດຽວກໍກິນເລີຍ. ກິນເບິດເລີຍ? ໂດຍ. ສາທຸ ໄອ້ຕົນຄົນບໍ່ໄດ້ກິນນະ. ກໍຈົ່ງໜ້ອຍໜຶ່ງ ສ່ຳອັນນັ້ນແຫຼະ ຊິບໍ່ຈົ່ງກໍບໍ່ໄດ້. ໂດຍ. ຊິໄດ້ກິນບໍ່ເດ້ພີ່ນ້ອງເອີຍ ເຫື່ອແຕກເຫື່ອແຕນພີ່ນ້ອງເອີຍ. ອາຊີບຫຼັກເລີຍຢູ່ນີ້ເຮັດຫຍັງນ້ອງ? ຫຶ? ອາຊີບຫຼັກ ຄອບຄົວນ້ອງ? ສວນມັນ. ເຮັດສວນມັນ. ໂດຍ. ປີກາຍໄດ້ເທົ່າໃດ? ຢາກໄດ້ຈັກຕື້? ບໍ່ຮອດຕື້ນະ 5 ລ້ານ. 5 ລ້ານ. ອ້າວໂທ້ ໄດ້ບໍ່ຫຼາຍຊ້ຳນະ ໄດ້ແຕ່ໜ້ອຍດຽວ ເພາະວ່າເຮັດບໍ່ກວ້າງເດ້ ບໍ່ແມ່ນບໍ່ກວ້າງນະ ທັງດິນບໍ່ມີ. 5 ລ້ານ 9,000 ບໍ່? ບໍ່ແມ່ນ 9,000 ບາດ ແມ່ນບໍ່? ບໍ່ເຊື່ອນະ ປີໜຶ່ງໄດ້ 9,000. ນາເດ້? ນາບໍ່ມີ. ຕາຍບາດ ມີແຕ່ເຮັດໄຮ່. ເຮັດໄຮ່. ໂດຍ. ໄດ້ຈັກໂຕນ? ບໍ່ຮອດໂຕນໜຶ່ງ. ໄດ້ຈັກສອບ? ສ່ວນໂຕນ ໄດ້ຈັກສອບ? ເອົ້າ ບໍ່ຮູ້ຄືກັນນະ. ບໍ່ຈື່ແລ້ວ. ໂດຍ ບໍ່ຈື່ແລ້ວ. ໄປໂຮງຮຽນນີ້ໃຊ້ເງິນມື້ເທົ່າໃດ? ແມ່ເອົາໃຫ້? ມີແຕ່ວ່າເອົາໃຫ້ຄ່ານ້ຳມັນ. ຄ່ານ້ຳມັນ. ໂດຍ ຄ່ານ້ຳມັນເບິດຈັ່ງລາວໃຫ້. ຄັນອັນ ແບບຄືຄົນອື່ນຊິໄປໂຮງຮຽນເຂົາກໍໃຫ້ ບໍ່ມີເງິນເດ້. ອີກຢ່າງໜຶ່ງກໍບໍ່ໄດ້ ບໍ່ຢາກຂໍນະ. ໂດຍ ບໍ່ຈຳເປັນ. ແມ່ໄດ້ເງິນມາແຕ່ໃສອີກບາດນີ້? ອີແມ່ບໍ? ໂດຍ. ແລ້ວກໍໄປຫາແຫຼະ. ຫານະ ນ້ອງເພິ່ນຮຽນ ພີ່ນ້ອງ. ເງິນໂຕອັນນັ້ນເຮັດມັນຫັ້ນເດ້ ເຮັດສວນມັນ ໂດຍ ແລ້ວກໍ ໂດຍ ໂຮມເອົາໄວ້ເດ້. ໂຮມເອົາໄວ້ ເປັນຄ່າໃຊ້ຈ່າຍໄປໂຮງຮຽນ ແລ້ວກໍນ້ອງຫາເອງອີກ. ວັນເສົາວັນອາທິດນີ້ໄປຮັບຈ້າງ. ໂດຍ. ເຂົ້ານ້ຳຕຳປາເດ້ ກຸ້ມກິນຢູ່ບໍ່ ແຕ່ລະປີ? ຈັ່ງໃດ? ເຂົ້ານ້ຳຕຳປາ ເຂົ້າສານຫຍັງ ກຸ້ມກິນຢູ່ບໍ່? ບໍ່ ມີແຕ່ຊື້ເອົາ. ຊື້ເອົາ. ໂດຍ. ທາງນີ້ກໍຢືນຖ້າ ທາງນີ້ຢາກລະ ເປັນພາລະຕະຫຼອດ ພີ່ນ້ອງເອີຍ ໄປທາງໃດກໍ. ສະແດງວ່ານີ້ໄປໂຮງຮຽນນີ້ ເງິນໃຊ້ບໍ່ມີເລີຍ. ມີແຕ່ໃຊ້ນ້ຳມັນ. ຖືຂອງກິນຢູ່ນີ້. ຮະ? ຖືຂອງກິນນີ້ໄປກິນຢູ່ຫັ້ນ. ບາງມື້ກໍບໍ່ໄດ້ຖືກິນ ບໍ່ໄດ້ຖືໄປ ບໍ່ມີຂອງກິນຊິຖື. ອົດ ອົດເອົາ. ໂທ້. ນ້ຳຕານ ນ້ຳຕານມີບໍ່? ນ້ຳຕານ ນ້ຳຕານ ມີ. ມີບໍ່? ຢ້ານເດ້ ພີ່ນ້ອງເອີຍ. ໂອ້ ໄປຄິດວ່າ ຈັກມີຈັກບໍ່ ມັນແຖວນີ້ ແຖວນີ້ ບຸນບໍ່ຕຳໃຫ້ຫຍັງ ຖາມຮອດນ້ຳຕອກນ້ຳຕານ ພີ່ນ້ອງ. ເອົາແລ້ວ ບໍ່ເຈັບບໍ່ເມກແດ່ ບໍ່ໄດ້ແລ້ວ ພີ່ນ້ອງເອີຍ. ຫຶ? ເອົາເງິນໃຫ້ນ້ອງ ຄ່າຕຳ ຄ່ານ້ຳຕານ ໃຫ້ໄປຊື້ຊະ. ໂອເຄ ດຽວຊິຈົກໃຫ້ປະມານ 5000 ນີ້ແຫຼະ. ເຮັດແນວໃດ? ບໍ່ມີຊ້ຳ. ມີບໍ່ນ້ຳຕານລາຄາ 5-6 ພັນນີ້ຍັງບໍ່ຂາຍ? ເອີຍ ບໍ່ຮູ້ຄືກັນ ບາງເທື່ອບໍ່ມີດອກ. ໃສ່ຂະໜໍ່ເລີຍລະ. ໃສ່ຂະໜໍ່ກໍໄດ້ ຫາເດ້. ຊິໃຫ້ເງິນໄປຊື້ນ້ຳຕານເດີ ມື້ໜ້າຈຸອ້າຍມາແລ້ວ ພໍໄດ້ກິນນຳຫັ້ນນະ ເຫັນບໍ່? ໂດຍ. ບາງທີວັນເສົາວັນທິດອ້າຍໄປຊ່ອຍວຽກກໍມີ ໃຜຊິຮູ້. ໃຫ້ບໍ່? ມາໂລດ. ມາໂລດ ສະແດງວ່າບໍ່ຢາກຊວນ ເຮົາຢາກມາເອງ. ໂອ້ ບໍ່ເມກນີ້ແຮງຄັກເດ້. ໄປເຮັດຫຍັງລະ? ອ້າຍລືມ. ສັກເຂົ້າໄຮ່. ສັກໄຮ່ນີ້ ສາຍສັກ ສັກເກັ່ງເດ້. ເຫັນວ່າລາວສັກໃສ່ປຸຍສວນກາເຟບໍ່ຕຽງ. ມາ ບາດນີ້ ນ້ຳນີ້ຕັກຢູ່ໃສເນາະ? ຕັກ ຢູ່ຫ້ອງນ້ຳນີ້. ຕັກຂຶ້ນແບບນີ້? ໂດຍ. ຄືບໍ່ຕໍ່ທໍ່ຂຶ້ນມາ? ຢ້ານມັນຊິອັນນັ້ນເດ້ ຢູ່ນີ້. ມັນຈະໜ້ອຍນ້ຳເຮຍແລ້ວມັນອັນນັ້ນເນາະ. ແມ່ນ. ນີ້ ເປັນເດີ ເປັນເດີ. ເປັນເດີພີ່ນ້ອງ. ມື້ອື່ນວັນຫຍັງມື້ອື່ນ? ວັນສຸກ. ມື້ອື່ນຍັງໄປບໍ່ໂຮງຮຽນ? ຍັງ. ແຕ່ວ່າເລີກໄວເນາະ ວັນສຸກ. ບໍ່. ວັນສຸກເລີກຊ້າ. ແມ່ນ ເພາະວ່າຊິເຄົາລົບທຸງເດ້. ອໍ ເຄົາລົບທຸງຊາດ. ໂດຍ. ຄືກັນກັບສະໄໝເຮົາເນາະ. ສະໄໝເຮົານີ້ດົນໄດ໋ເນາະ ດົນລະ 10 ປີຫຼັງ. ອາວຸໂສ ລຸ້ນອາວຸໂສ. ນ້ອງບໍ່ທັນດອກ ຊ່ວງນັ້ນອ້າຍຮຽນ ມ.ປາຍ ນ້ອງບໍ່ທັນເຂົ້າໂຮງຮຽນບໍ່ຈັກ. ຫຶ ແລ້ວ ປ.3 ປ.4 ຮະ ດຽວນີ້ ມ.6 ເລີຍ ລຸ້ນຫຼານບໍ່ເຈັບ. ໂອ້ ລອງລຸ້ນຫຼານ. ຕຳແຈ່ວລົບກວນແດ່ ຕຳໃຫ້ລຸງກິນ. ລະວັງລະຖືກມືເດີ. ຈະ ພໍລະ ຈັກໜ້ອຍມັນຊິຖືກມືເນາະ. ເອີ ຈັກໜ້ອຍຊິຖືກມືຫຼານ. ເວົ້າ ໂທ້ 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 ໂອ້ ທາງນີ້ກໍເຕັມ ໄປກິນຢູ່ປ້ອມຍາມຫັ້ນແຫຼະ ໄດ້ບໍ່? ໄດ້ຢູ່ຫັ້ນກໍໄດ້ ໄດ້ ແມ່ເພິ່ນວ່າໄດ້ ໄດ້ ຢູ່ໃສກໍໄດ້. ກອງ ມີສາດຊ້ຳ ກະຢ່າ ບໍ່ເປັນຫຍັງ. ກິນສົ້ມເດີ ກິນສົ້ມເດີ ຍິນບໍ່? ນີ້ ໂອ້ ຍາມເລີຍ. ຂໍເປັນຕຳຫຼວດແດ່ຈັກມື້ໜຶ່ງ ເປັນກອງຫຼອນ. ອຶບ ຈອດ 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 ຈອດກ່ອນ ໄປ ກິນສົ້ມ. ສະບາຍດີອ້າຍ. ໂອ້ຍ ໄປພີ່ນ້ອງເອີຍ ກິນສົ້ມ ລົບກວນນ້ອງເພິ່ນຕຳ. ມັກແລ້ວ ມາ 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 ໄປ ມາ ສະບາຍດີ. ໃນທາງນີ້ມັນຢາກມືດນະ ກິນເບິ່ງນີ້ແຫຼະ. ເອົ້າ ໄປ ມືດບໍ່ຍັງ? ມືດ ກໍນັ່ງຢູ່ແຫຼະ. ໄປ ນ້ອງລີນັ່ງລົດ ພໍດີຜູ້ຢືນແດ່ ກິນແດ່. ເຜັດຂະໜາດ ບໍ່ມີນັ້ນບໍ່ ນ້ຳປາບໍ່? ຢ່າຖາມເຖາະ ນ້ຳຕານກໍບໍ່ມີ. ເຜັດເນາະ ລອງກິນແລ້ວຢ່າເຜັດຂະໜາດ. ນ້ອງລີ ເອົາ ຊີມເບິ່ງ ຊີມມືຕົວເອງ. ເດີພີ່ນ້ອງເດີ ນີ້ ບໍ່ມີນ້ຳປາເຂົາຢູ່. ຮະ ຄືໃສ່ນ້ຳປາ? ມີບໍ່ນ້ຳປາ? ບໍ່ມີ. ໂອ້ ແຕກໜ້ອຍ ເຕັ້ນດອງໆເລີຍມື້ແລງ. ເພາະວ່າໝາກມ່ວງນີ້ຫວານ. ແມ່ນ. ເຜັດ. ພໍບໍ່? ຄົວໃສ່ໄໝ. ເກັບໄດ້ບໍ່? ແມ່ນ. ໂດຍ ລັກ ນ້ອງລີວ່າລັກ. ໂອ້ ບໍ່ກ້າເດີ ນ້ອງລີເອີຍ ຫຼານລີ ຫຼານລີຕຳໃຫ້. ໂອ້ ແຊບ. ແຊບ ແຊບທ້ອງ. ໝາກມ່ວງໄດ້ ແຈ່ວກໍໄດ້ຄືກັນ ໄດ້ລົດຊາດ. ບໍ່ໄດ້ວ່າມັນເຜັດ ມັນເຜັດໂພດ. ກິນພີ່ນ້ອງເດີ ມາເດີ. ຫາຫຼານເພິ່ນຕຳໃຫ້ພີ່ນ້ອງເອີຍ. ຕັ້ງຂາຍບໍ່? ຫຶ? ຕັ້ງຂາຍຄລິບບໍ່? ກິນແມ່ເນາະ. ບໍ່ໄຫວ. ນ້ອງເອົາເປັນນົວມາ ເອົາເກືອມາ. ເຮົາໃສ່ເປັນນົວ ໃສ່ແຕ່ກັນເນາະ. ວ້າຍ ໃສ່ເດ້. ໃສ່ຫວາ? ໃຫ້ເດີວັນນີ້ ໃຫ້ນ້າບ່າວບໍ່ໄດ້ເດີ. ນ້າບ່າວບໍ່? ກະຖືກນ້າບ່າວ ລະວ່າອັນນັ້ນເດ້. ຫຶ? ລະວ່າຕົວເອງນ້າບ່າວ ລະວ່າ ອັນນີ້ລຸ້ນຫຼານ. ມາກຽມເຮົາລຸ້ນຫຼານ. ຫຶ? ຊ່ວງເລີຍເນາະ. ໄປໃສອະ? ມາຫາເຮົາກັນ. ໂດຍ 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 ເຈີກັນ. ຂອບໃຈເດີ. ໂດຍ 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 ໄປ ຍິບຕະຫຼອດນ້ອງອັນນີ້. ຊິໄດ້ຖ່າຍ. ກິນເດີ ຂອບໃຈຫຼາຍໆເດີນ້ອງເດີ. ໂດຍ. ຊິເອົາເງິນໃຫ້ໄປຊື້ນ້ຳຕານນະ ມື້ໜ້າຊິໄດ້ກິນພີ່ນ້ອງ. ບໍ່ໄຫວລະ. ບໍ່ຢາກໄຫວປານໃດ. ເກັບໄວ້ ຫາເງິນກ່ອນພີ່ນ້ອງ. ເອົານ້ຳຕານເຂົ້າ ໃສ່ລະ. ເງິນຄຳດຳແກ້ວ. ກິນ ພີ່ນ້ອງເອີຍ. ໄຫວບໍ່? ມື້ໜ້າເດີ ຫຼືວ່າມື້ອື່ນຈຸອ້າຍມາຫາເດີ. ໂດຍ ຊື້ນ້ຳຕານ ເອົາໄວ້ຊື້ນ້ຳຕານ. ຂອບໃຈ. ວ່າຖົງດຽວກໍພໍລະ ກາຍນັ້ນກໍໃສ່ໄປໂຮງຮຽນຊະ ແນວແມ່ບໍ່ເຄີຍໃຫ້ໄປໂຮງຮຽນຫັ້ນນະ. ຄືຢູ່ ແຕ່ວ່ານ້ອງເພິ່ນຍັງນ້ອຍ ກິນຂະໜົມໄດ້ຢູ່ ເຮົາເຖົ້າແລ້ວ. ເຮົາກໍກິນຄືກັນ. ເຮົາກໍກິນ. ລາວກໍບໍ່ແມ່ນວ່າບໍ່ຢາກໃຫ້ ແຕ່ວ່າບໍ່ມີເງິນ. ບໍ່ມີເງິນເນາະ ບໍ່ຕິ ຕິພໍ່ແມ່ເຮົາເດີ ແມ່ບໍ່ເຈັບຍັງເຖົ້າແລ້ວຢູ່ເຮືອນ ຈັກຊິຫາເງິນມາແຕ່ໃສ. ແຕ່ວ່າແມ່ບໍ່ເຈັບນີ້ມີທາງຫາຢູ່. ເຮັດກາເຟເດ້. ຮະ? ກາເຟເກັບມາ. ຄືວ່າເກັບເບິດແລ້ວ ກາເຟນີ້ກໍໄດ້. ຂາຍເບິດບໍ່? ຫຶ? ໝາກຂາວ. ໝາກຂາວ ຂາຍເບິດບໍ່? ບໍ່ຮູ້ ແຕ່ວ່າຈຸອ້າຍມາຂາຍ ອ້າຍເອື້ອຍຢູ່. ປີກາຍກໍ ຄືລາວຂາຍກໍປະມານ 400 400 ກັບໝາກຂາວຍັງທີ່ລາວບໍ່ທັນປ່ອຍ ປະມານ 500-600. 600 ລ້ານ. ຫຶ? 600 ລ້ານ. ແມ່ນ ອ້າຍເຮົາມີຫຍັງວະ ແຕ່ເຮົາບໍ່ມີ. ອ້າຍຜູ້ໜຶ່ງ ຜູ້ທີ່ເອົາເງິນໃຫ້ເຮົາ 50 ລ້ານ ເບິດເລີຍ ເບິດໂຕເລີຍ. ເບິດເລີຍ ໃຫ້ຕຽງເນາະ. ເອີ້ນອ້າຍມາ ມາກິນ ເອີ້ນອ້າຍເພິ່ນນະ ໜ້ອຍດຽວກິນໄດ້. ເອົ້າ ໂອເຄ ວັນນີ້ພີ່ນ້ອງເອີຍ ແຕ່ວ່າໄປຫາອ້າຍຕຽງເພິ່ນກ່ອນ ຢ້ານອ້າຍເພິ່ນຢາກເມືອພີ່ນ້ອງ. ແຕ່ວ່າທາງນີ້ກໍຢາກເບິດແຫຼະ ຂະໜາດວ່າກິນບໍ່ໄດ້ພີ່ນ້ອງ. ຖືອ້າຍຕຽງບໍ່ ແຕ່ມັນບໍ່ຄືຕິບໍ່ ເບິດແຫຼະ. ຕຽງເພິ່ນບໍ່ກິນນຳດອກພີ່ນ້ອງ. ແນວໃດເດ້ ບັດນີ້ເດ້ ເມື່ອຍເດ້ພີ່ນ້ອງເອີຍ. ບໍ່ຊິເມືອ ເຂົາຊິເມືອແລ້ວເດ້. ໄປບັດນີ້ ຂອບໃຈຫຼາຍເດີ ບັດນີ້ເດີ. ໃຈຫຼາຍ. ໄປ ກິນໃໝ່ ມື້ອື່ນອ້າຍຊິມາຫາເດີ ຍິນບໍ່? ໂດຍ. ຕອນແລງ ແລງໆ ພີ່ນ້ອງເອີຍ. ໄປ ແຕ່ເມຍຕົວນີ້ເດີ. ໂດຍ. ໄປ ບໍ່ເມກບັດນີ້ ມາໃໝ່ອ້າຍ. ພີ່ນ້ອງ ມັນຢາກມືດຢາກຄ່ຳ ໃສ່ແຟລດພີ່ນ້ອງ. ໄປ ໃຈຫຼາຍໆເນາະ. ຂອບໃຈ ຂອບໃຈ. ໄປພີ່ນ້ອງເອີຍ ເດີນທາງຕໍ່ ທາງເມືອບ້ານແລ້ວພີ່ນ້ອງເອີຍ. ກິນສົ້ມຮຽບຮ້ອຍພີ່ນ້ອງ ມັນຢາກມືດຢາກຄ່ຳແລ້ວພີ່ນ້ອງເອີຍ. ໂອ້ ມືດຕຶບເລີຍພີ່ນ້ອງເອີຍ. ບໍ່ເຫັນອ້າຍຕຽງຊ້ຳພີ່ນ້ອງເອີຍ. ສະບາຍດີເດີອ້າຍເດີ. ສະບາຍດີ. ແລ້ວລະບໍ່? ຮຽບຮ້ອຍ ກິນຮຽບຮ້ອຍ. ແຕ່ບໍ່ມີນ້ຳຕານພີ່ນ້ອງເອີຍ. ເຫັນຢູ່. ກໍເລີຍກິນກໍບໍ່ໄດ້ປານໃດ. ແຈ່ວຍັງຄືເກົ່າ ແຕ່ວ່າໝາກມ່ວງເບິດ. ກໍເລີຍບໍ່ໄດ້ ນ້ຳຕານບໍ່? ໄປ ກັບບັດນີ້ພີ່ນ້ອງເອີຍ. ໄປ ສະບາຍດີເດີອ້າຍເດີ. ໂດຍ ສະບາຍດີພີ່ນ້ອງ. ໂດຍ ລໍຖ້າ ກິນເຂົ້າກິນນ້ຳ ກິນເຂົ້າກິນນ້ຳພີ່ນ້ອງເອີຍ. ເດີນທາງໄປເບິດມື້ ເບິດມື້ ເຕີມພະລັງ. ໂດຍ ພີ່ນ້ອງເອີຍ. ເປັນຫຍັງບ່າວເຈັບຄືວ່າຖ່າຍກິນເຂົ້າຕະຫຼອດພີ່ນ້ອງ? ແບ່ງກັນຖ່າຍພີ່ນ້ອງເອີຍ ເພາະວ່າມື້ ແບ່ງກັນ. ໄປໃສບໍ່ໄດ້ ມັນສວຍເດ້. ແມ່ນ. ເຮົາໄປໃສມັນສວຍ ມັນກໍເລີຍວ່າງານແບ່ງກັນຖ່າຍ. ໂດຍ. ງານມັນກໍບ່ອນດຽວຫັ້ນນະ. ໂດຍ ໂດຍ. ສວຍ. ໄປ ສະບາຍດີເດີອ້າຍເດີ. ສະບາຍດີ. ໄປ ມີແຕ່ວ່ານ້ອງຊິໄປຊື້ອັນນັ້ນກ່ອນ. ໂດຍ ໂດຍ. ໄປ ບໍ່ຮູ້ວ່າບ່າວເມກເພິ່ນສັ່ງອີ່ຫຍັງພີ່ນ້ອງເອີຍ. ໂອເຄ ທາງບ່າວເມກບໍ່ຮູ້ວ່າສັ່ງຫຍັງພີ່ນ້ອງເອີຍ. ສັ່ງຫຍັງກໍບໍ່ແມ່ນ. ປີ້ງ. ປີ້ງ ອັນນີ້ບໍ່?